ຄືແບບວ່າເພິ່ນບໍ່ໄດ້ປິດຖາວອນບໍ່? ແບບນີ້ເລີຍ. ໃສ ເຫັນຢູ່ບໍ່ພີ່ນ້ອງເອີຍ? ນີ້ມັນຊິແຈ້ງມາວ່ານີ້ ຊ່ອງຄຸນໄມ່ສາມາດສ້າງລາຍໄດ້ອີກຕໍ່ໄປ. ເຂົ້າຫຍັງກໍບໍ່ໄດ້ເລີຍບາດນີ້. ເຂົ້າໄດ້ ເຮັດຫຍັງກໍໄດ້ປົກກະຕິ ແຕ່ວ່າແຄ່ບໍ່ມີລາຍໄດ້. ແຄ່ວ່າມັນບໍ່ມີລາຍໄດ້ຊື່ ລົງໄດ້ປົກກະຕິ. ລົງກໍລົງໄປຊື່ ໆ ລົງໄປຊື່ນີ້ແຫຼະ. ຖ່າຍກໍມີແຕ່ຄລິບລົງໄປຊື່ໆ ແມ່ນ ໄດ້ເບິ່ງຢູ່ຊື່ ແຕ່ວ່າເຮົານີ້ບໍ່ສາມາດໄດ້ເງິນ. ແມ່ນໆ. ເອົາງ່າຍໆ ຄືບໍ່ມີລາຍໄດ້ຈາກ YouTube ເລີຍ. ບັດນີ້ເຫຼືອຊ່ອງດຽວບັດນີ້ນະ ແຕ່ວ່າຂ້ອຍຄິດວ່າຊ່ອງນີ້ກໍຊິໂດນຄືກັນ. ນີ້ໆໆ ຮະ ຍັງເຫຼືອຢູ່ຊ່ອງນີ້. ແຈ້ງມາແລ້ວບໍ່ນີ້ກະ? ຍັງ ແຕ່ວ່າມັນເຊື່ອມກັນເດ້. ເຊື່ອມອັນດຽວໝົດເລີຍ. ແມ່ນ ສີ່ ສາມຊ່ອງທີ່ໄປນະ. ບໍ່ ບໍ່ ສອງຊ່ອງທີ່ໄປນະມັນເຊື່ອມກັນ. ອັນຊ່ອງທີ່ຍັງຢູ່ກໍຍັງສອງຊ່ອງ ແຕ່ວ່າມັນເຊື່ອມກັນ ແຕ່ໄປແລ້ວຊ່ອງໜຶ່ງ. ເຈົ້າເຂົ້າໃຈບໍ່? ຍັງຊ່ອງ ອ່ະ ຂຶ້ນມາເບິ່ງບັນຍາກາດຕອນຄ່ອຍຄ່ຳລົງແລງກ່ອນພີ່ນ້ອງເອີຍເນາະ. ຫຼັງຈາກເຮັດຫັ້ນເຮັດນີ້ແລ້ວເບິດແລ້ວ ໂຕະຕຽງລາວກໍແລ້ວເບິດແລ້ວເນາະ. ເທິງເຮືອນກໍຖືວ່າທຳຄວາມສະອາດຫຍັງແລ້ວເບິດແລ້ວເນາະ. ມີແຕ່ວ່າມື້ອື່ນພຸ້ນແຫຼະ ເພິ່ນຈັ່ງຊິໄດ້ກະກຽມເນາະ ທາງອາຈານລາວຊື້ເຂົ້າຂອງມາມອບໃຫ້ກະ ເພາະວ່າມື້ອື່ນນີ້ເປັນມື້ກຽມແບບນັ້ນເດ້ພີ່ນ້ອງເອີຍເນາະ ກະກຽມໃຫຍ່ເລີຍເນາະ. ໄປ ຈົ່ມແລ້ວເນາະ ບືນຂຶ້ນມານີ້ກໍເມື່ອຍວ່າ ມັນສູງ. ໂອ້ ນັ່ງເຝົ້າກະຕຸກນ້ຳມັນຢູ່ ບ່າວລີກະ. ມັນບໍ່ຄືໃນຮູບ ໃຜນະຂີ້ຮ້າຍແທ້? ເບິ່ງຮູບເຮົານະ ເບິ່ງຮູບເຮົາຊິຕຸ້ຍແລ້ວນະ. ໂອ້ ເນາະ ນີ້ຮູບຂ້ອຍນີ້ງາມ. ສະບາຍດີເດີເນາະ ສະບາຍເດີ. ສະບາຍເດີ ແມ່ນຫຍັງຄືສະບາຍ ເດີ? ສະບາຍເດີ ຍົງມາແຕ່ແຮມ. ອ້າວ ເບິ່ງນີ້ດາລາ ຍັງມາແຕ່ ມາແຕ່ແຮມ. ສະບາຍເດີ ຍົງມາແຕ່ແຮມ. ຕົວຈິງມັນດຳ ໃນຮູບມັນຂາວຈົນໂດດ. ເວົ້າໃນເລື່ອງຄົງເລື່ອງຂາວນີ້ເມື່ອຍເດ້ ເນາະ ໄປຢູ່ໃສກໍພໍ້. ຈັກ ບໍ່ ເນາະ ປອມອີ່ຫຼີຫວາ? ອ້າວ ກໍປອມແຫຼະ ເນາະ. ຖ່າຍຮູບຄືຜູ້ໃຫຍ່ນະ ວ່າເນາະ ຈົນດອນ ເນາະ. ຄຳຢູ່ພໍ້ກັນຍາມໃດບໍ່ໄດ້ເວົ້າຫຍັງ ເວົ້າແຕ່ເລື່ອງຄວາມຂາວ. ສະບາຍດີ ມີແຕ່ຂາວນີ້ ຂາວ ຂາວຢູ່ເນາະ. ເຈົ້ານະດຳ ຂ້ອຍນະຂາວ. ດຳກໍດຳກວ່າເຮັດຊັ້ນ. ເອົາ ເຈົ້າບໍ່ຕ້ອງເວົ້ານະ ບ່າວເອີຍ. ເຮັດຄື ເວົ້າຊິຕ້ອງການອີ່ຫຍັງ ຄວາມດຳຄວາມຂາວ. ຮະ? ຄັກອີ່ຫຼີ ຄັກແຕ່ກ່ອນເວົ້າເນາະ. ຄັກບໍ່? ໄປອີກໄດ້ອີກໄດ້. ນີ້ ເອົາ ຂ້ອຍມັກໃຫ້ບໍ່ບຸນນະ. ເອົາເບິ່ງເຕັມໆເດີ ໃຜບໍ່ເຄີຍເຫັນຄົນງາມເບິ່ງເດີ. ລະມັກຖ່າຍຄລິບເບິ່ງຄົນງາມເດີ. ມັກກັນຊະນະ. ແມ່ນ ລະຖ່າຍຄືກັນຕະຫຼອດ ເພາະວ່າຢາກໃຫ້ FC ເບິ່ງຄົນງາມແບບເຕັມໜ້າເຕັມຕາເດີນີ້. ເບິ່ງຄົນງາມເດີ. ນີ້ໄດ້ນີ້. ເບິ່ງຄົນງາມ ເອົາ ເນາະ ເປັນໃດທາງບ່າວລີ ຄືເຫັນວ່າຊ່ອງປິດອີກແລ້ວ ທາງບ່າວລີກໍໄດ້ ຮະ? ຂ້ອຍຊິຢາກຫົວເຈົ້າເດ້ ວ່າຊິໃກ້ນີ້ນະ. ບໍ່ເຫັນວ່າກະ ເອົາ ມັນກໍບໍ່ໄດ້ໃກ້ປານນັ້ນ. ເອົາມາຈຸຊະ ແຖວເລີຍເນາະ ຕະຫຼອດເລີຍ. ລະຖ່າຍຈະດີແບບນີ້ ຈະດີບໍ່ ລະຖ່າຍແບບນີ້ແຫຼະ ລະຖ່າຍໃຜກໍຕາມ ແບບນີ້ຕະຫຼອດ. ບໍ່ບຸນ ເອົາ ບໍ່ບຸນ ຫຼໍ່ແທ້ ເບິ່ງແກ້ມບ້ອງ ລະເບົາຫົວຍິ້ມອີກແມ. ນະບ່າວ ຍິ້ມເທື່ອດຽວຫົວຈຸ້ຍລາຍ ນະບ່າວ ຊົງນະບ່າວ ມື້ນີ້ນະບ່າວຄືຈ່ອຍໆ ຊົງຜົມນະບ່າວຄືບໍ່ສະບາຍ ຍຸງໆເລີຍ. ຮະ? ເອົາ ມັນບໍ່ໄດ້ຕັດ ມັນກໍຍຸງເລີຍເນາະ. ບໍ່ແມ່ນ ນະບ່າວຄືຈ່ອຍ ນອນບໍ່ອີ່ມອັນນີ້ນະ ເບິ່ງ ນະ. ແມ່ນ ເບິ່ງແຕ່ຕາແມ່ດຳໝົດນະ ດຳແຕ່ຂ້າງໜຶ່ງເດ້ຕານະ. ມັນດຳແຕ່ໃດມາ? ດຳແຕ່ຂ້າງໜຶ່ງ. ເຈົ້າເຮັດຫຍັງຈະນອນບໍ່ອີ່ມນະບ່າວ? ຮະ? ເຮັດຫຍັງຈະນອນ? ເອົາ ຊິເຮັດຫຍັງກໍນອນນີ້ແຫຼະ. ເອົາ ນອນກໍນອນບໍ່ອີ່ມ. ຄົນເຮົານະ ມັນນອນຕີງເລື້ອຍ ມັນກໍນອນບໍ່ອີ່ມ. ຕີງເລື້ອຍ. ໂອ້ຍ ນະບ່າວ ນະບ່າວເບິ່ງນີ້ ຂ້ອຍນອນມື້ຄືນນີ້ເດີ. ຂ້ອຍນອນນະ ນອນນະ ເວລານອນນະຫຼາຍຢູ່ ແຕ່ວ່າເຮົາຕີງເລື້ອຍເດ້. ມັນກໍເອີ້ນວ່າຫຼັບບໍ່ສະໜິດ. ນະບ່າວ ເຈົ້າຮູ້ໄດ້ໄງວ່າຂ້ອຍນອນ 1 ໂມງ? ຂ້ອຍນີ້ ໂອ້ຍ ບ່າວ ບໍ່ຮູ້ບໍ່? ຂ້ອຍນອນມື້ຄືນນີ້ ຂ້ອຍນອນແຕ່ 10 ໂມງ ຂ້ອຍຕື່ນມາ 1 ໂມງ ຕື່ນມາ 1 ໂມງແລ້ວບໍ່ຮູ້ແນວຊິເຮັດຫຍັງ ລຸກໄປນັ່ງຢູ່ຕາລ່າງຈົນຮອດ 4 ໂມງ ແລ້ວກໍຢືນຂຶ້ນໄປນອນອີກ ຄືຄົນຜີບ້າເລີຍ. ນອນບໍ່ຫຼັບ ມື້ຄືນນີ້ຈົນຮອດ 1 ໂມງ. ຂ້ອຍນອນແຕ່ 10 ໂມງ ນອນອີ່ມ 10 ໂມງແລ້ວຕື່ນມາ ໂດຍ ອີກ 11 ໂມງ. ອາ ໂອ້ຍ ຄືໄປ 11 ໂມງ. ເນາະ. ຂ້ອຍເຫັນ ຂ້ອຍ ຫາວນີ້ກໍໄດ້. ໂອ້ຍ ຕຸກນ້ຳກິນບໍ່ນີ້ນະ? ຕຸກນ້ຳລ້າງ. ລ້າງແລ້ວແຫຼະ ມາລ້າງນີ້ບໍ່? ລ້າງ ລ້າງຕຽງນີ້. ແມ່ນ. ລະວັງ ລະວັງເດີ ໃຜບໍ່ທັນໂດນ ຮຽບຮ້ອຍອີກແລ້ວຂ້ອຍນະ. ອີກແລ້ວເນາະ. ແມ່ນ. ອໍ ມັນຄືໄລ່ປິດໃນນີ້ເນາະ. ແມ່ນ. ໂຄສະນານີ້ ແບບເຮົາເຂົ້າປ່ອຍກໍບໍ່ໄດ້ບໍ່? ປິດແຕ່ຫົວໃຈເຮົາເນາະ. ແປວ່າເຮົາເຂົ້າໄປກັ້ນໂຄສະນາຫຍັງກໍບໍ່ໄດ້ເລີຍ? ບໍ່ໄດ້ ມັນຊິໄດ້ແນວໃດ ມັນບໍ່ໄດ້. ເຂົ້າໄປມັນເປັນແນວໃດນະ? ຕັ້ງ ຢູ່ໃນເຄື່ອງນະ. ບໍ່ໄດ້ເລີຍ. ທັງໝົດທັງມວນນີ້ສາມຊ່ອງເລີຍເນາະ. ແມ່ນ ໄປມັນປິວເບິດສາມເລີຍຂ້ອຍ. iPhone 17 Pro Max ນະວ່າ. ຫຶ? ເບິ່ງ iPhone 17 Pro Max. ນີ້ ມາຖ່າຍໄວ້ບໍ່ວະ? ອັນນີ້ຄື 3 ເດືອນບໍ່ ມັນໃຊ້ໄດ້ນະ? ແມ່ນໆໆ ນີ້ໆໆ. ຄືແບບວ່າເພິ່ນບໍ່ໄດ້ປິດຖາວອນບໍ່? ນີ້ ແບບນີ້ເລີຍ. ໃສ ເຫັນຢູ່ບໍ່ພີ່ນ້ອງເອີຍ? ນີ້ມັນຊິແຈ້ງມາວ່ານີ້ ຊ່ອງຄຸນໄມ່ສາມາດສ້າງລາຍໄດ້ອີກຕໍ່ໄປ. ເຂົ້າຫຍັງກໍບໍ່ໄດ້ເລີຍບາດນີ້. ເຂົ້າໄດ້ ເຮັດຫຍັງກໍໄດ້ປົກກະຕິ ແຕ່ວ່າແຄ່ບໍ່ມີລາຍໄດ້. ແຄ່ວ່າມັນບໍ່ມີລາຍໄດ້ຊື່ ລົງໄດ້ປົກກະຕິ. ລົງກໍລົງໄປຊື່ໆ. ລົງໄປຊື່ນີ້ແຫຼະ. ຖ່າຍກໍມີແຕ່ຄລິບລົງໄປຊື່ໆ. ແມ່ນ. ໄດ້ເບິ່ງຢູ່ຊື່ ແຕ່ວ່າເຮົານີ້ບໍ່ສາມາດໄດ້ເງິນ. ແມ່ນໆ. ເອົາງ່າຍໆ ຄືບໍ່ມີລາຍໄດ້ຈາກ YouTube ເລີຍ. ບັດນີ້ເຫຼືອຊ່ອງດຽວບັດນີ້ນະ. ແຕ່ວ່າຂ້ອຍຄິດວ່າຊ່ອງນີ້ກໍຊິໂດນຄືກັນ. ນີ້ໆໆ. ຮະ? ຍັງເຫຼືອຢູ່ຊ່ອງນີ້. ແຈ້ງມາແລ້ວບໍ່ນີ້ກະ? ຍັງ. ແຕ່ວ່າມັນເຊື່ອມກັນເດ້. ເຊື່ອມອັນດຽວໝົດເລີຍ. ແມ່ນ. ສີ່ ສາມຊ່ອງທີ່ໄປນະ. ບໍ່ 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 ສອງຊ່ອງທີ່ໄປນະມັນເຊື່ອມກັນ. ອັນຊ່ອງທີ່ຍັງຢູ່ກໍຍັງສອງຊ່ອງ ແຕ່ວ່າມັນເຊື່ອມກັນ ແຕ່ໄປແລ້ວຊ່ອງໜຶ່ງ. ເຈົ້າເຂົ້າໃຈບໍ່? ຍັງຊ່ອງໜຶ່ງບັດນີ້ນະ. ຍັງຄືຊ່ອງບ່າວລີສາຍບຸນນີ້ V2 ນີ້ ຄັນວ່າມັນ ແຕ່ວ່າຂ້ອຍວ່າມັນກໍໄປຈັ່ງໃດມັນກໍໄປອັນນີ້ນະ. ມັນເຊື່ອມກັນຄືກັນເນາະ. ມັນເຊື່ອມກັນ ແມ່ນ. ມີແຕ່ລໍທຳໃຈ. ໂອ້ຍ ເຮົາບໍ່ໄຫວແລ້ວ ເມື່ອຍແລ້ວພີ່ນ້ອງ. ແຕ່ວ່າເຫັນໄລ່ປິດຫຼາຍເນາະ. ຫຼາຍ ຫຼາຍ ທີມງານກໍໂດນຫຼາຍ. ຫຼາຍເດ້ພີ່ນ້ອງເອີຍ. ບ່າວຈິດຫຍັງກໍປິດ ບ່າວແກ້ວກໍປິດບໍ່. ໂອ້ຍເນາະ. ຄົນແຮງ ຫຼາຍ ຫຼາຍຄົນຢູ່ເດ້ພີ່ນ້ອງເອີຍ. ອັນນ່າ ແມ່ນ ແຕ່ວ່າຊ່ອງຂ້ອຍນະ ມັນຊິຄົບຮອບເດືອນນີ້. ອັນຊ່ອງໃຫຍ່ແມ່ນບໍ່? ແມ່ນແຫຼະ ແຕ່ບໍ່ຮູ້ວ່າມັນຊິມີບັນຫາບໍ່ຫັ້ນນະ. ກໍຕ້ອງມາເບິ່ງກ່ອນວ່າເພິ່ນຊິເປີດໃຫ້ມື້ໃດ. ເພາະວ່າເພິ່ນເປີດ ເປີດໃຫ້ກໍໂອເຄ. ໂອເຄເນາະ. ໂອເຄ. ຄືມັນປິດນີ້ ເຮົາບໍ່ໄດ້ເຮັດຫຍັງບໍ່? ມີແຕ່ວ່າລໍຖ້າ ລໍ ເພິ່ນເປີດໃຫ້ກໍໄດ້ ບໍ່ເປີດໃຫ້ກໍມັນຈົບ. ແມ່ນໆ. ແກ້ບໍ່ໄດ້ເດ້ບໍ່. ແກ້ບໍ່ໄດ້ເລີຍ. ແກ້ເມື່ອຍເຮັດປວດຫົວຊິ. ແກ້ບໍ່ໄດ້ກໍມັນໄດ້ເປັນນັ້ນ. ຄຳວ່າໄດ້ກໍໄດ້ເນາະ ຄຳວ່າບໍ່ໄດ້ກໍແມ່ນຖິ້ມເລີຍລະເນາະ. ຖິ້ມແລ້ວຕັ້ງໃໝ່ອີກ. ເຂົ້າໄປເຈາະກັນນັ້ນ ລະ ຊ່ອງລະມາປິວຢູ່ໃດນີ້ ເຮັດຢູ່ໃດນີ້. ເປັນຍ້ອນໄກ່ເຈົ້າຫັ້ນແຫຼະ. ເອົ້າ ໄກ່ຫຍັງນີ້ນະ? ເອົ້າ ໄກ່ເດ້ ຖ່າຍໄກ່ເນາະຕະກີ້ບໍ່? ອ້າວ ບໍ່ກ່ຽວ ບໍ່ ບໍ່ກ່ຽວ. ເອົ້າ ມັນມາເລີຍເນາະ. ທຳຈຸ້ຍລະວ່າ ຕຳຈຸ້ຍ. ຮະ? ເຈົ້າຈັ່ງເວົ້າທຳຈຸ້ຍ ທຳຈຸ້ຍໄປແລ້ວ. ຕຳຈຸ້ຍ ແມ່ນຫຍັງຕຳຈຸ້ຍ? ທຳໃຈ ທຳໃຈ ທຳຈຸ້ຍ. ໂອ້ຍເນາະ. ທຳຈຸ້ຍເອົາໄວ້. ເພາະວ່າຍັງໄງ ຊ່ອງທີສອງມັນກໍຈະປິວແລ້ວ. ສ້າງລາຍໄດ້ໃຫ້ໄດ້ເງິນໄດ້ ອ້າວ ລະບ່າວ ບໍ່ຢາກໃຫ້ລະບ່າວໄດ້ເງິນເດ້ ບໍ່ຢາກໃຫ້ລະບ່າວບໍ່ມີເງິນ ມັນບໍ່ມ່ວນ. ຄັນມັນສ້າງລາຍໄດ້ບໍ່ໄດ້ກໍບໍ່ມີເງິນເນາະ. ລາຍໄດ້ກໍ ມັນຈະບໍ່ມ່ວນ. ລາຍໄດ້ເລັກໆນ້ອຍໆກໍຍັງປິດກັນຊ້ຳ. ລະບ່າວມ່ວນບໍ່ ບໍ່ມີເງິນ ກໍບໍ່ມ່ວນເດ້. ນະ ເຫັນບໍ່? ເຮົາຊື້ຫຍັງກໍບໍ່ໄດ້ ຊື້ອາຫານກິນກໍບໍ່ມີ ເຫັນບໍ່ລະບ່າວ? ເມື່ອຍເດ້ ເມື່ອຍເດ້ ສາມຊ່ອງຂ້ອຍນະ ສາມຊ່ອງເລີຍ. ມັນກັບມາເຮັດຈັ່ງໃດນະ ເມົາຂະມັງເລີຍ ສີ່ຊ່ອງນະ ວ່າຊິຖ່າຍ. ບໍ່ ມັນບໍ່ກັບແລ້ວ ມັນໄປແລ້ວບາດນີ້ ປັກ. ມັນກໍຫ່າງກັນເປັນ 3 ເດືອນເນາະ. ສົມມຸດວ່າ ມັນກໍຖືກແລ້ວ. ເອົ້າ ບາງເທື່ອເປັນປີມັນກັບມາເຮັດຈັ່ງໃດຊະ? ກັບມາກໍມາ ກໍນີ້ມັນມາດອກເນາະ. ກໍນີ້ມັນມາ ຂະມັງແຫຼະ ຄື ມັນບໍ່ຍາກນະ ຄັນມັນກັບນະ. ເຮົາກະແບ່ງເວລາເອົາ. ຄິດໂຕມັນບໍ່ກັບພີ້ ໂຕມັນຍາກ. ຊ່ອງໃຫຍ່ກັບມາກໍ ໂອ້ ມີແຮງເລີຍດຽວນີ້. ໂດຍ. ຫຼັກໆ ເຮົາກໍບໍ່ຮູ້ວ່າມັນເກີດຍ້ອນຫຍັງເນາະ. ເດັກນ້ອຍນະ ຖ່າຍເດັກນ້ອຍນະ. ຂ້ອຍນັ້ນຄຸຍກັບໄຊຢູ່ວ່າ ສັນນິຖານວ່າຖ່າຍເດັກນ້ອຍ ຖ່າຍນ້ອງເອີງ ມື້ນັ້ນນະ. ເຫັນອັນນັ້ນ ແຕ່ແມ່ລາວບໍ່ຢູ່ ຂ້ອຍລະໄປຖ່າຍກັບໄຊນະ. ແຕ່ວ່າກໍບໍ່ຮູ້ວ່າ ເດັກນ້ອຍໄປກ່ອນ ໄປກ່ອນນັ້ນ ໄປກ່ອນ. ນີ້ແບບນີ້ໄດ້ນີ້ ບໍ່ມາ ບໍ່ມາ ແບບນີ້ໄດ້ນີ້. ຖ່າຍເດັກນ້ອຍ ບໍ່ໄດ້ ບໍ່ໄດ້ ໂອ້ຍ ເອີຍ. ໄປ ຜູ້ລົງກ່ອນເດີ. ມັນຊິປິດຊ່ອງນີ້. ໂອ້ຍ ຊ່ອງນ້າບ່າວເຫັນເຕັມໆເລີຍ. ເອີ ແລ້ວເຫັນຊ່ຳ ຕ້ອງຖ່າຍຜູ້ໃຫຍ່ບໍ່? ໂດຍ ໂດຍ. ເວົ້າງ່າຍ ມັນຢາກຄຸກຄີກັບເດັກນ້ອຍຫຼາຍ ເພິ່ນຄ້າຍໆວ່າມັນມີຫຼາຍເນື້ອຫາ ທີ່ວ່າ AI ເພິ່ນຕວດສອບເນາະ. ແມ່ນ. ຕວດສອບຫຼາຍຢ່າງ. ຄຳວ່າ AI ເດ້ ຕວດສອບລະອຽດຄືຫຍັງນີ້ ໄລ່ ຍ້ອນຫຼັງ. ແມ່ນວ່າຊິຜູກແຂນໃຫ້ມາ ແລ້ວບ່າວຊິໄປປະແລ້ວມາ. ເຈົ້າຊິເມືອມື້ນີ້ບໍ່? ແມ່ນ ຂ້ອຍຊິກັບເລີຍ. ກັບມື້ນີ້ເລີຍບໍ່? ແມ່ນ. ເອົ້າ ຕັ້ງໃຈຊິກັບຢູ່ແລ້ວ ບໍ່ສະບາຍແລ້ວ ເມື່ອຍ. ອໍ ເມື່ອຍຈິດເມື່ອຍຈຸຍ. ແມ່ນ ຕິດໄຂ້ ເປັນໄຂ້ຢູ່. ມື້ນີ້ເມືອເລີຍ. ຕິດໄຂ້ ມື້ອື່ນ 19. ມາ ມາ. ອໍ ແຕ່ບ່າວມື້ນັ້ນນະ ບ່າວບໍ່ໄດ້ມານຳເດີ. ນີ້ ມັດໃຫ້ລາວແມ່. ບໍ່ມັດແລ້ວ. ເອີ ໄດ້ ໃສ່ ແຂນນີ້ນະ. ບໍ່ແມ່ນ ເອົາເດີ ຢູ່ດີມີແຮງ ຂຶ້ນເຮືອນໃໝ່ ໄຕ່ເຮືອນງາມເດີນ້ອງເດີ. ເອີ ນ້າບ່າວອວຍພອນໃຫ້ລ່ວງໜ້າເດີ. ມື້ມັນວັນທີ 20 ເນາະ. ແມ່ນ ວັນຈັນ. ເຈົ້າຢູ່ຢູ່ບໍ່? ຢູ່ ຢູ່. ບໍ່ດີຫັ້ນ ນ້າບ່າວບໍ່ໄດ້ຢູ່ນຳເດີ ນ້າບ່າວຊິກັບບ້ານກ່ອນ. ຈັ່ງໃດກະເຮືອນຫຼັງນີ້ກະໃຫ້ເປັນເຮືອນຄ້ຳເຮືອນຄູນເດີນາງເດີ. ຢູ່ແລ້ວກະໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງເດີ. ໃຫ້ເປັນເຮືອນຄ້ຳເຮືອນຄູນ ໃຫ້ຮັ່ງໃຫ້ມີເດີນາງເດີ. ມີແລ້ວກະມາປັນນ້າບ່າວແດ່ເດີ ຢູ່ດີມີແຮງ. ໂອ້ ບໍ່ມີມາປັນນ້າບ່າວ. ເອີ ເຮົາມີເຮົາປັນ ປັນເລີຍ ປັນໜ້ອຍກະເອົາ ເອັມຮ້ອຍຂວດໜຶ່ງກິນ. ປັນໃຫ້ລາວເລີຍ ໃຫ້ລາວເລີຍ. ບໍ່ແລ້ວ ມັນກໍຕ້ອງປັນຕອນໃໝ່ພຸ້ນແຫຼະເນາະ. ບັດລວຍພຸ້ນ ບັດລວຍກ່ອນ ບັດໂຊກບັດໝານ ບັດເທື່ອໄດ້ຜົວຝຣັ່ງເນາະ. ໄດ້ຜົວຄົນຈີນຊິບໍ່ ໄດ້ ຂ້ອຍຕາຍກ່ອນນະບ່າວ ຂ້ອຍໄດ້ຜົວຝຣັ່ງ. ມັນເປັນຈັ່ງໃດ? ຂ້ອຍບໍ່ເອົາຜົວຝຣັ່ງ. ຜົວຄົນຈີນກໍໄດ້ ເຈົ້າໃກ້ຢູ່ທາງນີ້. ຂ້ອຍບໍ່ຮູ້ພາສາຈີນ ຈະໄດ້ເຂົາຂ້າຂ້ອຍຕາຍ. ບໍ່ຂ້າເນາະ. ເອົາບໍ່ ຄົນຈີນກັບຄົນດີກໍມີ. ເອົາຜົວຫວຽດຊັ້ນວ່າ ເພາະລາວຮູ້ພາສາຫວຽດ. ເອົາຫວຽດກໍໄດ້ ຫວຽດຄົນລວຍຄົນເຍອະແຍະ. ຂ້ອຍເອົາ ຫວຽດກໍມີ ຈີນກໍມີ ບໍ່ອຶດ. ຂ້ອຍນະ ຂ້ອຍຢາກເອົາໝົດ ສະແດງເຂົາເອົາ. ແມ່ນບໍ່? ໂອ້ຍ ເບິ່ງຍຸງ ຍຸງ ຍຸງ ເອົາໝົດເລີຍພຸ້ນນີ້. ເຮີ້ຍ ບ້ານຊິຕົບເຮັດຫຍັງ? ເຮົາບໍ່ຮູ້ພາສາຈັກໜ້ອຍ. ວ່າຍຸງເນາະ. ຈີນນະ ຂ້າເຮົາຕາຍຈັກ ໜ້ອຍ. ບໍ່ລີ ພາສາຈີນ ບໍ່ລີ ເບິ່ງວ່າບຸນລະຕົບຍຸງອະ ຍຸງຂໍກິນເລືອດຊື່ໆ ກໍຕົບເພິ່ນຈົນຮອດຊີວິດເລີຍ. ອັນນີ້ແລ້ວມັນເຮັດໃຫ້ເປັນໄຂ້ເປັນໜາວ. ບໍ່ໄດ້ ເຈົ້າບໍ່ຮູ້ຫຍັງ ຊີວິດເລີຍ. ບໍ່ໄດ້ວ່າບໍ່ບຸນລະນຸ່ງຊົງຜູ້ເຖົ້າ ແລ້ວວ່າບໍ່ບຸນ. ບໍ່ໄດ້ຕ້ອງວ່າບາບແລ້ວເນາະ. ມັນເປັນຈັ່ງໃດວ່າຊົງຜູ້ເຖົ້າ? ຫຼືວ່າຊົງຜູ້ເຖົ້າ ມັນກະຂີ້ຫໍ້ມັນນະ. ຊົງຜົວເຂົາ ເອີ້ນ ຊົງໄວລຸ້ນເນາະ. ຊົງຜົວເຂົາ. ແບບໃດຊົງຜົວເຂົາ? ຊົງຜົວເຂົາອັນນັ້ນ ຊົງໄວລຸ້ນເນາະ. ຊົງຜົວເຂົາ. ເອີ ລະບ່າວເຄີຍໃຊ້. ອ້າວ ກໍຊົງຜົວເຂົາກໍຖືກ ລະວ່າເປັນຜົວເຂົາອັນນັ້ນ ມັນກະຂີ້ຫໍ້ມັນແລ້ວອັນນີ້ນະເນາະ. ເປັນຜົວເຂົາ ບໍ່ໄດ້ເປັນໄວລຸ້ນ. ໄວລຸ້ນນະ ນຸ່ງແບບໃດກໍຄືໄວລຸ້ນ. ແບບໃດ? ຜົວເຂົາຄືຜົວເຂົາ ເຂົາວ່າ. ອັນນີ້ມີເມຍແລ້ວ ເຂົາກໍນຸ່ງແບບມີເມຍເນາະ. ຊິໃຫ້ນຸ່ງແບບໄວລຸ້ນບໍ່ໄດ້ເດ້. ອ້າວ ເຂົາວ່າຊົງຜົວເຂົາ ບໍ່ໄດ້ວ່າຊົງຜູ້ເຖົ້າ ເຂົາກໍວ່າຊົງຜົວເຂົາແຫຼະ. ມັນມາໄດ້ຈັ່ງໃດບາດ? ຈັກແບບໃດ ຈັກແບບໃດ ບໍ່ເຂົ້າໃຈບາດນີ້. ບໍ່ຮູ້ເຂົ້າໃຈແຫຼະ. ເອີ ເນາະ. ໝາຍເຖິງວ່າຊົງຜູ້ບ່າວແຕ່ງໂຕນະຄືຜົວເຂົາ ບໍ່ແມ່ນ ຊົງນີ້ຊົງຜົວເຂົາ ຫຼືວ່າຊົງບ່າວ ຂ້ອຍວ່າຊົງໄວລຸ້ນນຸ່ງກໍໄດ້. ເອີ ເຖົ້ານະຖືກແລ້ວ. ກະຊິເວົ້າຜູ້ເຖົ້າ. ຜູ້ບ່າວເປັນຜູ້ຫຍັງຊະ? ບ່າວເປັນຜູ້ຫຍັງຊະ? ລາວເປັນຜູ້ເຖົ້າ ຫຼືວ່າເປັນ ຜູ້ເຖົ້າ? ລາວເປັນຜູ້ຫຍັງ? ກໍຜູ້ເຖົ້າ ກໍຈະບອກຜູ້ເຖົ້າ. ອ້າວ ນະບ່າວຄືເວົ້າສຽງຜູ້ເຖົ້າ. ຮະ? ນະບ່າວຄືເວົ້າຄືສຽງຜູ້ເຖົ້າ. ຈັກບອກແບບໃດ ເນາະ. ອາຍຸລະບ່າວເທົ່າໃດ? ເອົ້າ ກໍບອກແດ່ເດ້ມື້ເຊົ້ານີ້. ເອີ ລືມ. ເວົ້າ 30 ບໍ່? ນີ້ 35 29 ກໍຊິເຂົ້າ 30 ແມ່ນບໍ່? ຜູ້ນີ້ກໍຜູ້ນີ້ ຜູ້ນີ້ອ້າຍບໍ່? ຜູ້ນີ້ນ້ອງ. ແມ່ນ ລາວເປັນອ້າຍ. ເປັນອ້າຍບໍ່? ລາວເປັນອ້າຍບ່າວຍາວເນາະ. ລະບ່າວນະຊ່ຳກັນກັບບ່າວຍາວ ອາຍຸລະບ່າວ. ບ່າວຍາວລະ 30 ຄືກັນ. ແມ່ນ ຊ່ຳກັນກັບບ່າວຍາວ. ບ່າວຍາວວ່າແຕ່ລະບ່າວຍາວຄືບໍ່ມາພີ້ເນາະ. ຝາກຫາເຖິງບ່າວຍາວແດ່ເດີ ລົງມາເຊໂປນແດ່ເດີ ລົງມາຫາເຮົາແດ່. ຊື່ລາວ ບ່າວອິນ ບ່າວອິນ. ໃຜ? ບ່າວອິນ ບ່າວຍາວນະ. ເຂົາຊື່ ເຂົາຕັ້ງຊື່ເນາະ ບ່າວຍາວເນາະ. ລາວໂຕສູງ. ຊື່ອີ່ຫຼີລະຊື່ອິນ. ອິນ. ລຸງໜວດໄດ້ຊື່ແທ້ຊື່ຫຍັງ? ຊື່ໜວດບໍ່? ຖາມລາວ. ຊື່ໜວດ. ບໍ່ແມ່ນຊື່ໜວດ. ຊື່ສົມໝາຍ. ສົມໝາຍ. ສົມ ບໍ່ສົມ. ບໍ່ສົມ ແຕ່ວ່າພີ່ນະເຂົາຕັ້ງລຸງໜວດ. ເອີ ຄົນໃນບ້ານນະຊື່ສົມ. ສົມໝາຍ. ຊື່ຫຍັງ? ກໍຊື່ລີເນາະ. ລາວຊື່ລີ. ຕົງໆ ນີ້ໂລດ. ຊື່ຫຍັງ? ຊື່ບຸນ. ກໍຊື່ບຸນ. ກໍບຸນ ອັນນີ້ກໍບຸນເລີຍ. ບໍ່ແມ່ນບຸນບ້ານປ່າເນາະ. ບໍ່ແມ່ນ. ບໍ່ແມ່ນ ບ້ານປ່ານະແຖມເອົານະ. ໄປແຖມຊື່ທ້ອງຊື່ຊ່ອງຊື່ໆ. ເພາະວ່ານະ ຊື່ລາວນະ ອັນນັ້ນ ບ່າວບຸນຂີ້ຫຼາຍ ບ່າວບຸນສະຫວັນຕັ້ງໃຫ້ ບ່າວບຸນທຳອິດນະ ຂ້ອຍວ່າບ່າວບຸນຂີ້ຫຼາຍ ແຕ່ວ່າບ່າວບຸນ ແມ່ນບໍ່? ບ່າວບຸນຂີ້ຫຼາຍ ເອີ ບ່າວບຸນບອກວ່າ ອັນນັ້ນ ບ່າວບຸນນະຢ້ານ ອັນນັ້ນ ບ່າວບຸນວ່າ ເຂົາວ່າເຈົ້າຂີ້ຮ້າຍ ແລ້ວ ຄວາມຈິງບອກຂ້ອຍເດ້ວ່າ ນີ້ບ່າວບຸນຂີ້ຮ້າຍ ອັນນັ້ນບ່າວບຸນຄົນຫຼໍ່. ຕອນມາທຳອິດ ບ່າວບຸນ ບ່າວບຸນ ຕອນມາທຳອິດນະ ບ່າວບຸນສາລະວັນວ່າ ອັນນີ້ນະບ່າວບຸນຄົນຫຼໍ່ ອັນນັ້ນນະບ່າວບຸນຂີ້ຮ້າຍ ແລ້ວວ່າ ເອົ້າ ຂ້ອຍກໍຕາມເລີຍເນາະ. ຂີ້ຮ້າຍກໍຂີ້ຮ້າຍເດ້ ເຮັດໄດ້ຊະເນາະ. ຫຼໍ່ແລ້ວ ຫຼໍ່ແລ້ວ ເຮົາບໍ່ໄດ້ຊີຣຽສນະນີ້ນະ. ຂີ້ຮ້າຍນະຊິມີເມຍຫຍັງ ຂີ້ຮ້າຍກໍມີເມຍຄືກັນ. ໂອ້ ບ່າວໂອ່ງຂີ້ຄ້ານເດ້ເນາະ ວ່າລາວກໍບໍ່ໄດ້ຫຼໍ່ເດ້ລະ. ລາວເຕັ້ນກັບເມຍແລ້ວເດ້ ບໍ່ໄດ້ຫຼໍ່ ແຕ່ຖືກຈຸຍເດ້ຂອງລາວ. ແລ້ວບໍ່ໄປເຕັ້ນຕິກຕັອກນີ້ໄປ ເຕັ້ນໄປ. ເອີ ແມ່ໄປເຕັ້ນແມ່ ໃຜຊິເຕັ້ນນະ. ເຈົ້ານັ້ນເຂົ້າມາກອດເດ້ ແຕ່ກະເຮັດບໍ່ໄດ້ ເພາະວ່າ ໄປເຖາະ ເບົາເຖາະ ເບົາໄດ້ລຸກຊິດໃໝ່ ເຕັ້ນກັນກັບບ່າວບຸນ ຊວນບ່າວບຸນນະ. ໄປບ່າວບຸນ ບໍ່ ບໍ່ ບໍ່ເປັນ ບໍ່ເປັນ. ບໍ່ ຈະນັ່ງຊື່ໄດ້. ບໍ່ ນັ້ນນະວ່າເຕັ້ນ ຕອນນັ້ນກໍຍັງເປັນ. ບໍ່ ບໍ່ເປັນ. ເຕັ້ນເຮືອນເຮົານະ. ເອີ ເອົາເຕັ້ນໃຫ້ບ່າວລີເບິ່ງເດີ. ເຕັ້ນໄປ ສາມຄົນເຮົາ ໃຜ ບໍ່ ບໍ່ ບໍ່ເຕັ້ນ ເຕັ້ນບໍ່ເປັນ. ເອີ ບໍ່ໄດ້ມີຫຍັງບໍ່ ຢູ່ເທິງເຮືອນເທິງຊານນະ ຍັງບໍ່ໄດ້ມີຫຍັງມາບໍ່? ບໍ່ມີ ມື້ອື່ນບໍ່? ມື້ນີ້ ໄປແລ້ວ ເຮົາກໍໄດ້ ຍັງບໍ່ທັນມີຫຍັງເນາະມື້ນີ້ເນາະ. ເອີ ເອົາ ເອົາ ມືດແທ້ນີ້ ມືດແລ້ວໃດ ໃນຈໍກໍເປັນເສັ້ນເລີຍ. ໂອ້ຍເນາະ ເອົາ ເອົາ ມີແຕ່ວ່າເດີນທາງປອດໄພເນາະ. ແມ່ນ ເປັນມື້ດຽວກັນໂພດໄດ໋ນີ້. ເນາະ ມາ ມາ ໄປເບິ່ງ ໄປເບິ່ງເຮືອນກ່ອນ ໄປຍ່າງກ່ອນ. ເຈົ້າຍ່າງກ່ອນ. ບໍ່ ຍ່າງກ່ອນ ເອີ ເຈົ້າພາບແລ້ວຍ່າງກ່ອນເນາະ. ເອີ ເອີ ໄປ ຍ່າງ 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 ຍ່າງ. ຂຶ້ນກ່ອນແມ່ນ ຂຶ້ນກ່ອນແລ້ວ ເຈົ້າພາບແລ້ວຂຶ້ນກ່ອນ. ອ້າວ ນະບ່າວເປັນຜູ້ໃຫຍ່ ຜູ້ໃຫຍ່ ນະບ່າວ ບໍ່ ຂຶ້ນກ່ອນນະບ່າວນະ. ເຈົ້າພາບແລ້ວຂຶ້ນກ່ອນເນາະ. ບໍ່ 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 ໃຫ້ບ່າວຂຶ້ນກ່ອນ. ບໍ່ ຂຶ້ນ ບໍ່ແລ້ວ ເຈົ້າເຈົ້າຂອງເຮືອນ. ບໍ່ ເຮົາເປັນຜູ້ໃຫຍ່ຜູ້ຍິງ ບໍ່ແລ້ວ ໃຫ້ຜູ້ຊາຍຂຶ້ນກ່ອນ. ກ່ຽວຫຍັງເນາະ ຂຶ້ນບໍ່ໄດ້. ເຮົາແມ່ນເຈົ້າພາບເນາະ. ເລື່ອງເຈົ້າບໍ່ ເນາະ. ບໍ່ນະບ່າວ ຂ້ອຍບໍ່ເຄີຍເດ້ ບ່າວເພິ່ງມາ ຂ້ອຍກໍໃຫ້ບ່າວເພິ່ງຂຶ້ນກ່ອນ. ຢ່າແລ້ວ ບໍ່ກ່ຽວເດ້ເນາະ. ບໍ່ຂຶ້ນ ໄປຊະ ໄປ ເມືອ ຕ້ອງໃສ່ເນາະ. ຂຶ້ນແລ້ວ ຂຶ້ນແລ້ວ. ເອີ ເມືອແຫຼະເນາະ ໝູ່ບໍ່ຂຶ້ນເນາະ. ເອີ ຮະ ມາແລ້ວບໍ່? ເອົາໜ້ອຍໃຈເລີຍເດ້. ເອົາ ບໍ່ຂຶ້ນກໍໄດ້ ບໍ່ມີຫຍັງເນາະ ຍັງທັນມີຫຍັງປ່ຽນແປງເນາະ. ໜ້ອຍໃຈແລ້ວ ໜ້ອຍໃຈແລ້ວ. ໄຫ້ແລ້ວ ໄຫ້ດູ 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 ໄຫ້ ໄຫ້ດູ ໄຫ້ ໄຫ້ລອງເບິ່ງດູຫາ. ໂອ້ຍເນາະ ຈະເຜົາຫົວເລີຍ ໃຫ້ໄຫ້ ເນາະ. ຂ້ອຍບໍ່ຢາກ ບໍ່ຍາກເດ້ ຂ້ອຍເອຄົນໄຫ້ກໍໄດ້ເດ້. ເອົາໄວ້ ເອົາໄວ້. ເອີ ເອີຍ ຂ້ອຍໃຫ້ ຂ້ອຍໄຫ້ແມ ຂ້ອຍຊິໃຫ້ນຳບ່າວ 10 ລ້ານ. ໂອ້ຍ ເຈົ້າໄຫ້ຕອນນັ້ນເດ້. ໂອ້ຍ ຂ້ອຍໄຫ້ຕອນໃດ? ເອົ້າ ຕອນຕັ້ງຫູແມ່ເຈົ້າຫັ້ນເດ້. ເຈົ້າຄືກັນ. ເອົາ ໃຫ້ ໃຫ້ ໃຫ້ມາ ຂ້ອຍນີ້ຍັງບໍ່ທັນໃຫ້ນຳ ຂ້ອຍໃຫ້ໄດ້ສົ່ງເບົານະ. ໃຫ້ໄດ້ ຂ້ອຍນີ້ ຂ້ອຍຍັງບໍ່ທັນໃຫ້ນຳ. ເອີ ບ່າວບຸນ ເນາະ ຂ້ອຍໃຫ້ເລີຍ. ບໍ່ ອັນນັ້ນເປັນສິ່ງຂອງ ບໍ່ໃຫ້ໄດ້ ມື້ວັນເກີດເຈົ້ານະ. ວ້າ ເນາະ ເນາະ. ຂ້ອຍນະ ຂ້ອຍຍັງບໍ່ໃຫ້ນະ. ເອີ ອັນນີ້ຍາກທີ່ຊິໃຫ້ ເພາະວ່າບໍ່ມີປົມດ້ອຍອັນນີ້ນະເນາະ ຄົນບໍ່ມີປົມດ້ອຍນີ້ນະ ເອີ ໃຫ້ຍາກ ເພາະວ່າພໍ່ແມ່ຍັງຄົບເດ້. ອັນນີ້ ຍັງຄົບກະຢ້ານ ຍັງມີແນວຢາກໄດ້ຢູ່ນີ້. ນະບ່າວ ຄັນ ບໍ່ ແຕ່ມັນບໍ່ມີແນວຕຳໃຈປານໃດເດ້ເນາະ. ສ່ວນ ນະບ່າວ ຄັນວ່າຂ້ອຍມີພໍ່ມີແມ່ ຂ້ອຍກະພູມໃຈເດ້ ເພາະວ່າເຮົາບໍ່ເຄີຍໄດ້ເງິນເດ້ ເຮົາກໍຕ້ອງໃຫ້ ເພາະວ່າຂ້ອຍນະພູມໃຈໃນຕົວເອງເດ້. ກໍເລີຍ ນັ້ນແຫຼະ ແຕ່ວ່າມັນກະຍັງ ເຮົາ ຄວາມຄິດເຮົາມັນມີປົມດ້ອຍນະ ມັນກະຕຳໃຈແມ່ນບໍ່? ແມ່ນະ ຂ້ອຍຢາກໃຫ້ເດ້. ນັ້ນແຫຼະ ແຕ່ວ່າທາງລາວນີ້ຍັງຄົບຍັງຫຍັງຢູ່ກໍບໍ່ໃຫ້. ເອີ ຄິດຫຍັງມາກໍ ເອົ້າ ສະໜຸກສະບາຍຢູ່ເດ້ ພໍ່ແມ່ຍັງເບິດ. ແຕ່ວ່າຄືເຈົ້ານີ້ ເຮົາເຄີຍຜ່ານທຸກລຳບາກ. ເອີ ຄືເຈົ້ານີ້ແບບວ່າ ເອົາ ຂາດຄວາມອົບອຸ່ນຊີ້ເນາະ. ບໍ່ ເອີ ຂ້ອຍກໍບໍ່ມີແມ່. ເອີ ບໍ່ມີແມ່ ທາງນີ້ກໍບໍ່ມີແມ່ນີ້ ມັນ ເຮົາສອງຄົນບໍ່ມີແມ່. ນັ້ນແຫຼະ ມັນກໍຕ່າງກັນ. ໃຫ້ບັດນີ້ ໃຫ້ບັດນີ້. ເອີ ເນາະ ໃຫ້ເລີຍ. ຂ້ອຍມີແລ້ວ ຂ້ອຍມີແລ້ວ. ໂອ້ຍ ບໍ່ໄດ້ແລ້ວ ຂ້ອຍມີແມ່ແລ້ວເດ້. ເອີ ມີແລ້ວ ແຕ່ກ່ ອນນະບໍ່ມີເນາະ. ແຕ່ກ່ອນບໍ່ ກໍມີແລ້ວຕອນນີ້ ແຕ່ກ່ອນບໍ່ມີ ແຕ່ມີແມ່ ແມ່ອັນນັ້ນ ແມ່ລ້ຽງ. ເອີ ກະ ແມ່ລ້ຽງກໍສ່ຳແມ່ເຮົາແທ້ຫັ້ນແຫຼະ. ໂດຍ ມັນກໍແມ່ສ່ຳກັນ ແຕ່ວ່າມັນຊິບໍ່ຄືແມ່ເຮົາຫັ້ນແຫຼະ. ເອີ ແຕ່ເຮົາເວົ້ານະ ແຕ່ຄົນທີ່ລ້ຽງເຮົາ ເພິ່ນກໍຮັກຄືກັນ ແຕ່ບໍ່ ຮັກຄືກັນ ແຕ່ບໍ່ເທົ່າແມ່ເຮົາຫັ້ນແຫຼະ. ແມ່ນ ມັນກະຄົນລະແບບ. ແມ່ນ ຮັກ ແມ່ເຮົາມາຢູ່ນີ້ ບໍ່ແມ່ນວ່າເຮົາຄຽດຫຼືມັນຫຍັງ ເຮົາກໍດີໃຈຄືກັນ ດີໃຈໝົດ ຮັກໝົດຫັ້ນແຫຼະ. ຮັກໝົດ ເພິ່ນຢູ່ນຳເຮົາ ເຮົາກໍຮັກ. ແມ່ເຖົ້າ ຂ້ອຍຢູ່ກັບແມ່ເຖົ້າເດ້ຕອນນັ້ນເດ້. ໂດຍ ຕອນນັ້ນນະເຮົາຢູ່ນຳແມ່ເຖົ້າ ເພາະວ່າຕອນນີ້ນະເຮົາຢູ່ນຳແມ່ເຮົາ ຄືກັນກັບແມ່ເຮົາລ້ຽງນະ ບໍ່ແມ່ນແມ່ເຖົ້າ ແມ່ເຖົ້າເຮົາເສຍແລ້ວ ແມ່ເຮົາລ້ຽງ ເອົາ ກໍແມ່ເຮົາແຫຼະລ້ຽງດຽວນີ້ ບໍ່ແມ່ນໃຜ ແມ່ເຖົ້າເສຍແລ້ວເດ້ ແມ່ ຈັກເດືອນແລ້ວ ລາວເສຍໄດ້ຈັກເດືອນແລ້ວນີ້? ໄດ້ປະມານ 2 ເດືອນ 3 ເດືອນບໍ່? ໃຫ້ກວ່າເລີຍ ສາມເດືອນບໍ່? ປະມານ ກວ່າແລ້ວ ປະມານ 2-3 ເດືອນ ວ່າ 5-6 ເດືອນແລ້ວຈ້ະ ບໍ່ຮອດ 5-6 ເດືອນ ປະມານ ບໍ່ໃຊ່ ເຮົາໃຫ້ໄປເສັງໃຫ້ໜຶ່ງຍົກເພັດເນາະ 2-3 ເດືອນ ຮອດໄດ້ໃຊ່ ຕອນເຮົາໄປເສັງນຳແມ່ເຖົ້າລາວຍັງບໍ່ທັນເສຍເລີຍ ເຂົາເຫັນລາວລົງ ເສຍແລ້ວ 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 ຍັງ ເສຍແລ້ວ ແຕ່ຕອນນັ້ນ ບັດເຮົາເລີກເສັງນະ ເຮົາເລີກໄປອັນນັ້ນ ເຮົາເລີກໄປ ໄປອັນນັ້ນ ໄປຫຍັງ ເຂົາເອີ້ນໄປພັກໂຮມຫັ້ນເດ້ ຍັງບໍ່ທັນເສຍນະ ແມ່ນ ໄປອົບຮົມຍັງບໍ່ທັນເສຍ ໄດ້ປະມານ 2 ເດືອນ 3 ເດືອນ 3 ເດືອນ ໂດຍ ຕອນເຮົາອົບຮົມນະ ແຕ່ປີ 2025 ເດ້ຈ້າ ບໍ່ ແຕ່ປີ 2025 ເດືອນ ແຕ່ບໍ່ຮອດເດືອນ ໂດຍ ແຕ່ບໍ່ຮອດເດືອນເນາະ ຍັງບໍ່ຮອດ ໄປຊັ້ນເນາະ ຢູ່ດີມີແຮງ ພົບເຈີກັນມື້ອື່ນເນາະ ສະບາຍດີເດີພີ່ນ້ອງເນາະ ໄປໆໆ ຄ່ຳມືດຕື່ນຕາແລ້ວພີ່ນ້ອງເອີຍ ໄປແລ້ວ.